ອອກຈັນ ຄອບຄອບຄົວກໍ 20,000 ກີບ ແລ້ວມີແມ່ອອກຕວຍ ຄອບຄອບຄົວກໍ 40 ບາດ ແມ່ອອກນິລັນ ນິວັດ ເຈົ້າຄອບຄອບຄົວກໍ 40 ບາດ ແມ່ອອກຄຳຂາວພອນ ກໍ 20,000 ກີບ ແມ່ອອກແຕ່ງ ກໍຄອບຄອບຄົວກໍ 10 ປະມານບ່າຍໂມງເພິ່ນກໍຊິໄດ້ເຄື່ອນສົບເນາະ. ກໍຂໍໃຫ້ມີແຕ່ຄວາມຈະເລີນໜ້າ ການຫາເງິນຫາທອງເປັນຂອງດີຫາໄດ້ ສາທຸ ສາທຸ. ກຳລັງເລີ່ມຈັດສະຖານທີ່. ເອົາມາ ມາອີກແລ້ວ ມາອີກແລ້ວເດີ. ກໍມີແມ່ຫຍັງເກາະ ແມ່ນຸດດາ ອຸ້ມນ້ຳຄອງ ພ້ອມຄອບຄົວ ກໍ 20,000 ກີບ 10,000 ເນາະ 10,000 ກີບ. ເພິ່ນໂມ່ 10,000 ອາກາດຮ້ອນແຮງຫຼາຍພີ່ນ້ອງເອີຍ. ທ່ານຫຼາຍ ທ່ານໜ້ອຍ ທ່ານຕົກກໍບໍ່ຮ້າຍ ທ່ານຫຼາຍກໍບໍ່ຈົ່ມເດີພີ່ນ້ອງເດີ. ກໍບໍ່ໄດ້ຄົງໃຈທ່ານ ແລ້ວແຕ່ສັດທານາວາສະເດີພີ່ນ້ອງເດີ. ທ່ານໜ້ອຍ ທາງຮົ່ມໄມ້ເພິ່ນກໍເຕັມເລີຍຄົນ. ທີ່ຫ້າໃຫ້ທ່ານສາມເນາະ ຈົບແລ້ວ 2,000 ມາໃຫ້ລູກກິນຂະໜົມ ເມື່ອລະລູກກໍກິນຂະໜົມ ເມື່ອ ຄົນຫຼາຍໆ ພີ່ນ້ອງ ຄົນຫຼາຍ. ເອົາ ແຕ່ບອກກັນໄປ ແຍກກັນ ແຍກກັນໄປນຳພີ່ນ້ອງເຮົາ ພີ່ນ້ອງມັນຍັງໄງ ທາງຄະນະກຳມະການເບິ່ງໂລດພີ່ນ້ອງເຮົາ. ບ່າຍໂມງຈະໄດ້ເຄື່ອນສົບພີ່ນ້ອງ. ເອົາ ກໍມີແມ່ຍ່າເພິ່ນມາອີກແລ້ວເນາະ ຄ້າຊາວຂາຍ ເພິ່ນຊິມາຕົກກັນໄວ້ ມີປັດໄຈເທົ່າໃດເນາະ. ເຂົາເມົາຢູ່ບໍ່? ໂອ້ ເພິ່ນກໍມາຂໍພອນນຳເພິ່ນ ເພິ່ນໃຫ້ບໍ່ໄດ້ໃຊ້. ໂອ້ ມັນຫຼາຍເດ້ ຫຼາຍເດ້. ອາຈານເຮົາກະຈຳນວນໜຶ່ງເນາະ ກະໄດ້ກະໄປນັ່ງລໍຖ້າຢູ່ທາງຫໍພະເມລຸເລີຍ. ແຫ່ມາທາງພີ້ເດີ ແຫ່ມາທາງພີ້ ຢ່າມາທິດເໜືອ. ເຮົາກະກຽມ ຕົ້ນນີ້ກະມີແຕ່ເຮົາຈັບຂັນໝາກເບັງເອົາເນາະ. ແຫ່ມາທາງນີ້ ໄດ້ຄືກັນ. ຍາຄູດົງຂອງເຮົາ ລົງສູ່ສາລາຫໍແກ້ວຫໍຄຳ ໄປສູ່ຫໍພະເມລຸ ເພື່ອທຳພິທີກຳເນາະ ທາງສາສະໜາ ໃນວັນຕໍ່ໄປນີ້. ເອົາ ເຊິ່ງອອກຕົນຍາດໂຍມເຮົາກໍນົບມືເດີ ນັ່ງນົບມື ນັ່ງລົງ ນັ່ງລົງ ນົບມືໄວ້ເນາະ. ເພາະວ່າສະຖານທີ່ເຮົາກໍແຄບແດ່. ເອົາ ກະຕຽມ ສະຖານທີ່ເຮົາແຄບແດ່ເນາະ. ເອົາ ກະຕຽມ ໂມທະນາເດີ ຢູ່ນຳກັນແລ້ວເນາະ. ວ່າຜູ້ບ່າວມາແຕ່ທາງໃດ ກັບທີມງານຫັ້ນລະ ທາງໃດລະ ມາເຮືອນຈານເພິ່ນຫາກໍລົງມາ. ຄິດວ່າຈະຂຶ້ນໄປຢູ່ເດ້ ປັດຈຸບັນນະ. ຢູ່ເຮືອນຫັ້ນບໍ່? ກໍລົງມານຳກັນ ກໍລົງມາພ້ອມກັນ. ໂອ້ ມາແລ້ວນີ້ກໍຂຶ້ນໄປກັນ ກໍ ຈະຢ້ານເພິ່ນລົງມານີ້ຢູ່ພີ້ເລີຍ. ກໍຈະຂຶ້ນໄປນີ້. ຄົນຫຼາຍ ຄົນຫຼາຍ. ສະບາຍດີອ້າຍໃຫຍ່ ສະບາຍດີອ້າຍໃຫຍ່. ຢູ່ດີມີແຮງ ຢູ່ດີມີແຮງ. ກຳມະການເຮົາ ຍາດຕິພີ່ນ້ອງ ລູກໆຫຼານໆ ຊ່ອຍກັນ ແຕ່ກໍລໍໃຫ້ທາງອອກຕົວຍາດໂຍມເຮົາວາງເພີງ ວາງອັນດອກໄມ້ທູບທຽນກ່ອນເນາະ. ເອົາ ລໍເວລາ ເວລາຍັງພໍຫຼາຍຢູ່. ດຽວນີ້ກໍເກືອບ 3 ໂມງແລ້ວ. ທ່ານພູສະຫວັນ ມາຫາອັນເຈົ້າອະທິການວັດທາດໂພນແດ່ເດີ. ທ່ານອາລີວ່າບໍ່ໄດ້ເນາະ ວ່າບໍ່ໄດ້ ກະເຮົາກໍຕຽມສາຍເອົາ. ໄປ ແມ່ນໆ ໄປໂລດ. ທ່ານພູສະຫວັນພົບກັນແລ້ວບໍ່ ກັບເຈົ້າອະທິການເດີ? ຄັນບໍ່ພົບກໍຕິດຕໍ່ມາທາງນີ້. ເອົາ ຍົກໃສ່ເກົ້າ ເທົ້າໃສ່ຫົວ ອຸທິດທາງດວງວິນຍານຂອງເພິ່ນເດີ. ຍາດໂຍມເຮົາ ຊາວພຸດທັງຫຼາຍ ວາລະສຸດທ້າຍ ຄືວ່າເຮົາມີຄວາມປີຕິຍິນດີເນາະ ໃນການມາຮ່ວມຕັກນ້ຳທຳບຸນ ເປັນອັນຍິ່ງໃຫຍ່ໃນສຸດນີ້. ບໍ່ແມ່ນບຸນທຳມະດາ ບຸນອຸທິດເນາະ ນຳອະດີດຫຼວງພໍ່ເນາະ ຫຼືວ່າຍາພໍ່ເດີ. ຍາດໂຍມ ເປັນຫຍັງຈຶ່ງເປັນຍາພໍ່? ເພິ່ນມີຄອບຄົວແລ້ວຈຶ່ງບວດ ເປັນຍາພໍ່ເດີ. ຢ່າໄປຖຽງກັນຫຼາຍ. ຄັນຜູ້ໃດບໍ່ໄດ້ເມຍຈັກເທື່ອລະມາບວດ ກໍບໍ່ໄດ້ເປັນຍາພໍ່ ເປັນຍາທ່ານ. ຄັນບວດເຫິງ ບວດບໍ່ເຫິງກໍເປັນຍາຄູ ເປັນໝ່ອມໄດ້ເດີ. ເພິ່ນມີຄອບຄົວແລ້ວເປັນຍາພໍ່. ສ່ວນຫຼາຍຍາດໂຍມເຮົາລະວ່າແຕ່ເຫັນຍາຄູສີເຫຼືອງ ເອີ້ນຍາພໍ່ ຫະໄປເບິດເດີ. ຄັນຍັງນ້ອຍແດ່ ບໍ່ທັນເຖິງ 20 ກໍເປັນເນນ.